ສະບາຍດີສະມາຊິກທຸກທ່ານເນາະ. ມື້ນີ້ PCP ອາສາຊິມາລະວຽວກ່ຽວກັບທີ່ວ່າປືນອັດເຫຼົ້າ ແລ້ວກໍຈະເປັນທີ່ວ່າຊາດແທ່ງຄາບອນເນາະ. ຫຼາຍຄົນມາທວນເນາະ ແລ້ວກໍລູກປືນຫຍັງຕ່າງໆເນາະ. ທາງຂອງຂ້າພະເຈົ້າມີຄົບວົງຈອນເນາະ. ຂ້າພະເຈົ້າມາລະວຽວຕາມເຂົາຂໍລູກຄ້າເນາະ, ລູກຄ້າທີ່ວ່າສາມນາງຂ້າພະເຈົ້າທີ່ວ່າຫຼາຍໆເນາະ, ຫຼາຍຄົນ ຫຼືວ່າຫຼາຍແບບເນາະ, ຢາກຮູ້ກ່ຽວກັບທີ່ວ່າເຄືອອີ່ຫຍັງຕ່າງໆເນາະ. ສາມາດທີ່ວ່າລູກຄ້າທ່ານໃດທີ່ວ່າສົນໃຈແບບໃດ ລູກແບບໃດ ສາມາດທັກຫາ ອິນບັອກຫາໄດ້ເນາະ. ອັນນີ້ຈະເປັນທີ່ວ່າລູກຂອງໂຮງງານແທ້ 100% ເນາະ. ຂ້າພະເຈົ້າມາເວົ້າເລື່ອງອັນຫຼັກນີ້ ລູກປືນ ແລ້ວກະຊາດແທ່ງຄາບອນ ແລ້ວກະຈະເປັນລໍສໍເນາະ, ລໍສໍຂໍໂຄໂດນເນາະ, ລະຫວ່າງຍິງລູກສະຫຼາກກັບຍິງລູກອັນນ່າ ມໍເຕີ ລະຫວ່າງຫົວດົມເນາະ ປະມານນີ້ເນາະ. ມັນບໍ່ຄືກັນເນາະ. ລູກຄ້າຫຼາຍຄົນມາຖາມວ່າເປັນຫຍັງປືນທີ່ວ່າຍິງປານນີ້ບໍ່ແມ່ນເນາະ, ແຕ່ວ່າບໍ່ໄດ້ມາດຕະຖານເນາະ ເທົ່າທີ່ເຄີຍຍິງເນາະ ປະມານນີ້ເນາະ. ອັນນີ້ຈະເປັນທີ່ວ່າຊາດແທ່ງຄາບອນເນາະ, ຫຼາຍຄົນມາເວົ້າວ່າອັນນ່າ ຕິດສະຕິກເກີເນາະ. ແທ້ຈິງແລ້ວມັນບໍ່ໄດ້ຕິດສະຕິກເກີເນາະ, ໃຫ້ເບິ່ງແລ້ວເນາະ, ໃຫ້ເບິ່ງທັນໜ້າທັນຫຼັງເລີຍເນາະ. ຂ້າພະເຈົ້າຈະປິ່ນໃຫ້ເບິ່ງແລ້ວເນາະ, ປິ່ນຊ້າໆໃຫ້ເບິ່ງແລ້ວເນາະ ປະມານນີ້ເນາະ. ເວລາຕິດນີ້ມັນຈະມີຮອຍເນາະ, ໃຫ້ເບິ່ງດີໆ. ອັນນີ້ຈະເປັນທີ່ວ່າຄາບອນແທ້ 100% ເນາະ. ຖ້າວ່າອາລູມີນຽມນີ້ມັນຈະໜັກເນາະ, ດຽວຂ້າພະເຈົ້າຊິສັ່ງນ້ຳໜັກໃຫ້ເບິ່ງເນາະ. ເປັນຫຍັງທີ່ຂ້າພະເຈົ້າມາເວົ້ານີ້ ທີ່ວ່າຫຼາຍຄົນທີ່ວ່າບໍ່ມາເຊື່ອເນາະ. ລາຄາທີ່ວ່າອາດຈະສູງເນາະ ສຳລັບຊາດແທ່ງຄາບອນນີ້ເນາະ, ມັນຈະບໍ່ຄືທີ່ວ່າຊາດແທ່ງອື່ນໆເນາະ. ດຽວຂ້າພະເຈົ້າຊິສັ່ງນ້ຳໜັກໃຫ້ເບິ່ງເນາະ. ບໍ່ເຖິງ 2 ຂີດເນາະ ສຳລັບເກັບສຽງອັນນັ້ນຄາບອນນີ້ເນາະ. ຖ້າເປັນອາລູມີນຽມນີ້ ທີ່ວ່າ 3 ຂີດປາຍແນ່ນອນເນາະ, ເພາະວ່າໂຕນີ້ V 50 ເນາະ, ຄວາມໃຫຍ່ຂອງອັນນ່າ ຊາດແທ່ງຄາບອນນີ້ເນາະ. ຖ້າເປັນ V 50 ທີ່ວ່າບໍ່ເຖິງນ້ຳໜັກບໍ່ເຖິງທີ່ວ່າ 2 ຂີດນີ້ ຂ້າພະເຈົ້າຍິນດີຈ່າຍເງິນຄືນເລີຍເນາະ. ຖ້າວ່າເປັນອາລູມີນຽມນີ້ ນີ້ແຫຼະກໍມັນຈະຕົກຢູ່ປະມານ 3 ຂີດປາຍເນາະ ຖ້າເປັນອາລູມີນຽມນີ້ເນາະ ໂຕນີ້ເນາະ. V 50 ເດີ ໂຕນີ້ເດີ. ຫຼາຍຄົນໜ້າຈະເຂົ້າໃຈຜິດ, ຫຼາຍຄົນມາເວົ້າວ່າຕິດສະຕິກເກີເນາະ. ດຽວຂ້າພະເຈົ້າຊິໃຫ້ເບິ່ງຂ້ອງຫຼັງເນາະ, ລະຫວ່າງຕິດສະຕິກເກີກັບອັນນ່າ ຂ້ອງຫຼັງໂຕນີ້ເນາະ. ອັນຈະເປັນທີ່ວ່າຂ້າພະເຈົ້າຕັດອອກມາເນາະ, ເຫັນບໍ່? ຄາບອນເນາະ, ເຫັນບໍ່? ມັນຈະມີສາຍແບບນີ້ເນາະ, ມັນຈະເປັນສາຍແບບນີ້ເນາະ. ດຽວຂ້າພະເຈົ້າຊິຂະຫຍາຍໃຫ້ເບິ່ງເນາະ. ມັນຈະເປັນສາຍແບບນີ້ເນາະ, ຄາບອນນີ້ເນາະ, ເຫັນບໍ່? ເປັນສາຍແບບນີ້ເນາະ, ຈະບໍ່ຄືອາລູມີນຽມເນາະ. ແລ້ວກໍມັນຈະບາງອີກເນາະ, ເກັບສຽງໂຕນີ້ເນາະ, ມັນຈະບໍ່ໜາເນາະ. ອັນນີ້ຈະເປັນທີ່ວ່າຂ້ອງຫຼັງອາລູມີນຽມເນາະ, ເຫັນບໍ່? ມັນຈະໜາ. ອາລູມີນຽມມັນຈະເປັນແບບນີ້ ເວລາຕັດອອກມານີ້ເນາະ, ໃຫ້ເບິ່ງທັນເຈນນີ້ເນາະ. ອັນນີ້ຕົງຄາບອນນີ້ ເຫັນບໍ່? ມັນຈະເປັນແບບນີ້ ເວລາຕັດອອກມານີ້. ດຽວຈັບສອງອັນມາສົນທິໃຫ້ເບິ່ງເນາະ. ຫຼາຍຄົນທີ່ວ່າບໍ່ເຂົ້າໃຈກ່ຽວກັບເຫຼັກຄາບອນກັບທີ່ວ່າອາລູມີນຽມນີ້ ມາຕັ້ງກັນໃສ່ໄດ້ເນາະ, ປະມານນີ້ເນາະ. ປະມານນີ້ເລີຍເນາະ, ເຫຼັກຄາບອນກັບອາລູມີນຽມ ເຫັນບໍ່? ເຫຼັກຄາບອນນີ້ເຂົາເຈົ້າທີ່ວ່າ ແທ້ຈິງມັນເປັນສີຂາວເນາະ. ເຫຼັກອາລູມີນຽມເວົ້າໂລດເນາະ, ຄາບອນນີ້ແນວໃດກໍມັນຈະສີດຳຢູ່ແລ້ວນະ, ເຫັນບໍ່? ທຳກົດທຳໄປມາເນາະ, ເຫັນບໍ່? ມັນຈະເປັນເສັ້ນແບບນີ້ເລີຍເນາະ. ສຳລັບອາລູມີນຽມນີ້ຈະເປັນສີຂາວໝົດເນາະ, ທີ່ວ່າເຂົາເຈົ້າຜະລິດນີ້ເນາະ, ເຫັນບໍ່? ມັນຈະໜັກເນາະ ອາລູມີນຽມນີ້, ເຫັນບໍ່? ຈະເປັນໂຕອາລູມີນຽມເນາະ. ດຽວຊິສັ່ງໂຕຄາບອນໃຫ້ເບິ່ງເນາະ, ເຫັນບໍ່? ມັນໜັກຊະໄດເນາະ, ຄວາມຍາວນີ້ຢ່າສ່ຳກັນເນາະ. ດຽວຊິໃຫ້ເບິ່ງອັນນ່າ ໂຕນີ້ຈະເປັນອາລູມີນຽມເນາະ, ແຕ່ວ່າຂ້າພະເຈົ້າມາຕິດສະຕິກເກີເນາະ, ໂຕນີ້ເນາະ, ປະມານນີ້ເນາະ. ອາລູມີນຽມຕິດສະຕິກເກີເນາະ ກັບໂຕຄາບອນເນາະ, ບໍ່ທັນຕິດອັນນ່າ ບໍ່ຕິດສະຕິກເກີອີ່ຫຍັງເນາະ, ເຫັນບໍ່? ມັນຈະຕ່າງກັນຄົນລະຟາກກັນດີເລີຍເນາະ, ເຫັນບໍ່? ພວກລາຍອີ່ຫຍັງຕ່າງໆນີ້ ເຫັນບໍ່? ຂ້າພະເຈົ້າທີ່ວ່າຕັດອອກມາໃຫ້ເບິ່ງເນາະ, ຫຼາຍຄົນທີ່ວ່າບໍ່ເຊື່ອເນາະ, ບໍ່ເຊື່ອກໍແລ້ວແຕ່ເນາະ, ເຊື່ອບໍ່ເຊື່ອນັ້ນແລ້ວແຕ່, ໄປເບິ່ງຕົວຈິງເອົາເນາະ, ໄປສົນທຽບເບິ່ງໂລດເນາະ. ຂ້າພະເຈົ້າທີ່ວ່າ ຖ້າບໍ່ແມ່ນຊາດແທ່ງຄາບອນແທ້ນີ້ ຂ້າພະເຈົ້າຍິນດີຈ່າຍເງິນຄືນສາມເທົ່າເລີຍເນາະ, ໂຕນີ້ເນາະ, ສາມເທົ່າເລີຍເນາະ. ຖ້າເປັນອາລູມີນຽມເນາະ ຂ້າພະເຈົ້າຍິນດີຈ່າຍເງິນຄືນສາມເທົ່າເລີຍເນາະ. ມັນຈະເປັນແບບນີ້. ຖ້າເປັນອາລູນີ້ແນວໃດກໍມາຈະບໍ່ ນ້ຳໜັກນີ້ບໍ່ຕ່ຳກວ່າທີ່ວ່າ 3 ຂີດແນ່ນອນເນາະ, ໂຕນີ້ເນາະ. ເພາະສະນັ້ນຊາດແທ່ງຄາບອນນີ້ມັນຈະເບົາເນາະ, ມັນຈະບໍ່ຕ່າງຫຍັງກັບ ຖ້າວ່າບໍ່ຮູ້ກ່ຽວກັບທີ່ວ່າລະຫວ່າງຄາບອນກັບອາລູນີ້ ໃຫ້ໄປສົນທຽບນີ້ວ່າ ໂຕຖ່ານລົມນີ້ໃຫ້ເບິ່ງເລີຍເນາະ, ຖ່ານລົມຂອງອັນນ່າ ປືນອາລູນີ້ເນາະ, ໄປສົນທຽບໂຕນີ້ເບິ່ງເນາະ, ລະຫວ່າງຄາບອນກັບອາລູມີນຽມນີ້ມັນຕ່າງກັນແນວໃດ, ຄວາມໜັກຄວາມເບົາເນາະ, ໃຫ້ໄປສົນທຽບຢູ່ໃນຖ່ານນີ້ເລີຍເນາະ. ມັນຈະປະມານນີ້ເນາະ. ໂຕນີ້ຂ້າພະເຈົ້າທີ່ວ່າໃຊ້ມັນທີ່ວ່າ 4 ເດືອນແລ້ວເນາະ, ຊາດແທ່ງຄາບອນນີ້ເນາະ, ແນວໃດກໍມັນບໍ່ລອກອອກແນ່ນອນເນາະ, ມັນຈະຢູ່ຄືເກົ່າເນາະ. ມັນຈະບໍ່ລອກສີເນາະ. ຖ້າວ່າກໍລະນີວ່າເຮົາຕິດແບບນີ້ເນາະ ມັນຈະລອກສີແບບນີ້ ເຫັນບໍ່? ຖ້າວ່າໂຕຕິດນີ້ມັນຈະລອກສີແບບນີ້ເນາະ, ເຫັນບໍ່? ມັນຈະມີຮອຍຕິດແບບນີ້ເນາະ, ມັນຈະມີຮອຍຕິດແບບນີ້ 100% ເນາະ. ແຕ່ຖ້າວ່າໂຕຄາບອນແທ້ມັນຈະບໍ່ຕິດເນາະ, ເຫັນບໍ່? ມັນຈະບໍ່ຕິດແນ່ນອນເນາະ. ເພາະວ່າຊາດແທ່ງຄາບອນນີ້ ເຂົາເຈົ້າກ່ອນຊິຜະລິດນີ້ ມັນຈະເປັນສາຍແມງມຸມເນາະ, ມັນເປັນຄ້າຍຄືສາຍອັນນ່າ ສາຍເຊືອກອີ່ຫຍັງເນາະ, ສາຍເຄເບິນອີ່ຫຍັງຕ່າງໆ ເຂົາເຈົ້າມາພັນໃສ່ແຕ່ລະເສັ້ນ ແຕ່ລະເສັ້ນ ມັນຈະໄດ້ແບບນີ້ເນາະ. ສຳລັບຄາບອນນີ້ບໍ່ແມ່ນເນາະ, ເຂົາເຈົ້າໄປລອກເອົາເນາະ, ອັນນ່າ ໂຕອັນນ່າ ເວົ້າໂລດເນາະ, ໂຕອາລູມີນຽມນີ້ເຂົາເຈົ້າໄປລອກເອົາເນາະ, ໄປລອກເອົາຢູ່ໃນທີ່ວ່າອັນນ່າ ການປະສົມທີ່ວ່າເຫຼັກເນາະ. ສຳລັບຄາບອນນີ້ມັນຈະບໍ່ແມ່ນເນາະ, ຄາບອນນີ້ທີ່ວ່າເຂົາເຈົ້າອັນນ່າ ຂ້າພະເຈົ້າທີ່ວ່າຜະລິດດ້ວຍທີ່ວ່າເສັ້ນສາຍຕ່າງໆເນາະ, ເຫັນບໍ່? ປັດຈຸບັນນີ້ກໍເຫັນເສັ້ນຢູ່ ເຫັນບໍ່? ມັນຈະເປັນແບບນີ້ແຫຼະເນາະ, ມັນຈະອອກສາຍແບບນີ້ເຫັນບໍ່? ມັນຈະອອກສາຍແບບນີ້ແຫຼະເນາະ, ເຫັນບໍ່? ຊາດແທ່ງຄາບອນນີ້ເນາະ ມັນຈະບໍ່ຄືອາລູມີນຽມເນາະ, ເຫັນບໍ່? ອາລູມີນຽມນີ້ເຂົາເຈົ້າລອກເອົາເນາະ, ໃຫ້ເບິ່ງແລ້ວມັນຈະບໍ່ມີສາຍເນາະ, ແຕ່ວ່າຄາບອນນີ້ມັນຈະມີສາຍເນາະ, ເຫັນບໍ່? ປະມານນີ້ເລີຍເນາະ. ວິທີຕັດຂໍ້ຫຼັງຂອງຂ້າພະເຈົ້ານີ້ເນາະ ທີ່ວ່າຫຼາຍໆຄົນທີ່ວ່າສັ່ງໄປແລ້ວເນາະ ປະມານນີ້ເນາະ. ເຫັນບໍ່? ມັນຈະມີສາຍແບບນີ້ ເຫັນບໍ່? ຄາບອນນີ້ເນາະ ປະມານນີ້ແຫຼະ ມັນຈະອອກສາຍແບບນີ້ແຫຼະເນາະ ເຫັນບໍ່? ມັນຈະເປັນເສັ້ນ ເປັນເສັ້ນແບບນີ້ເນາະ. ອາລູນີ້ມັນຈະເປັນທີ່ວ່າແບບນີ້ແຫຼະເນາະ ມັນຈະບໍ່ມີສາຍອີ່ຫຍັງຕ່າງໆເນາະ ອາລູນີ້ເນາະ. ໃຫ້ເບິ່ງເນາະ ລະຫວ່າງເກັບສຽງຄາບອນກັບອາລູເນາະ. ວິທີຕັດຄ້ອນລຳຂອງຂ້າພະເຈົ້ານີ້ເນາະ ກ່ອນອື່ນໝົດໃຫ້ສຸກໃສ່ ປະກອບໃສ່ຢູ່ໃນລຳປືນນີ້ກ່ອນເນາະ. ກ່ອນຈະສຸກໃສ່ລຳປືນນີ້ ໃຫ້ໃສ່ໂມ່ພ້ອມເນາະ ໂມ່ຕົວນີ້ພ້ອມເນາະ. ອັນຈະເປັນ AX ເທົ່າ A ເນາະ ແລ້ວເຮົາຫານົກຈັນໆເນາະ ແລ້ວກໍໂຕໄກນີ້ເອົາຄືເອົາລົງເບິ່ງວ່າໂມ່ນີ້ພໍດີຫຼືບໍ່ເນາະ. ຫຼັງຈາກນັ້ນມາສຸກໃສ່ຕົວນີ້ເນາະ ຫົວຕົວນີ້ເນາະ ສຸກໃສ່ຫົວຕົວນີ້ ແລ້ວກໍສຸກຫົວຕົວນີ້ໃຫ້ມັນຈັນເນາະ ໂດຍທີ່ບໍ່ຈັນກໍໄດ້ ຈັນກໍໄດ້ເນາະ ແຕ່ໃຫ້ມັນຖືກກັບນົກ ສອງບ່ອນນີ້ເນາະ ສອງບ່ອນນີ້ເນາະ ໃຫ້ມັນຈັນຢູ່ອັນນ່າ ພຽງກັບໂຕອັນນ່າ ເຫຼັກທີ່ວ່າຕົວນີ້ເນາະ ເທົ່າທີ່ເຫັນຈັນໄດ້ເນາະ. ຫຼັງຈາກນັ້ນທີ່ວ່າມາຫານົກແໜ້ນເນາະ ມາຫານົກແໜ້ນ ຫຼັງຈາກນັ້ນທີ່ວ່າຫານົກແໜ້ນແລ້ວເນາະ ໃຫ້ໃສ່ຕົວນີ້ເຂົ້າໄປກ່ອນເນາະ ກ່ອນອື່ນໝົດນີ້ເນາະ ເມື່ອກີ້ຂ້າພະເຈົ້າລືມອະທິບາຍເນາະ ໃຫ້ໃສ່ໂຕອັນນີ້ເຂົ້າໄປກ່ອນເນາະ ໂຕຄ້ອນລຳນີ້ເນາະ. ຫຼັງຈາກນັ້ນມາສຸກຕົວນີ້ເນາະ ຫານົກແໜ້ນເລີຍເນາະ ທາງອັນນ່າ ແປດໂຕນີ້ເນາະ ນົກອັນນີ້ມັນຈະມີແປດໂຕເນາະ ປະມານນີ້ເລີຍ ມັນຈະມີແປດໂຕເນາະ. ຕົວນີ້ລູກຄ້າຫຼາຍຄົນທີ່ວ່າອັນນ່າ ບໍ່ຮູ້ເນາະ ຕົວນີ້ຝີ 10 ລະຫວ່າງຝີ 12 ກັບຝີ 16 ນີ້ມັນຈະຕ່າງກັນເນາະ. ຂ້າພະເຈົ້າທີ່ວ່າຫາເຂົ້າໃຫ້ລູກຄ້າໃຫ້ເບິ່ງເນາະ ລະຫວ່າງທີ່ວ່າຝີ 12 ກັບຝີ 16 ນີ້ ກຽວມັນຈະຕ່າງກັນເນາະ ບ່ອນນີ້ເນາະ. ລູກຄ້າທ່ານໃດທີ່ວ່າຢາກໄດ້ຝີ 12 ຫຼືວ່າຝີ 16 ນີ້ ຕາມໂທມາຫາຂ້າພະເຈົ້າເນາະ ລາຍລະອຽດເນາະ ເພາະວ່າຂ້າພະເຈົ້າປະກອບນີ້ ຕົວນີ້ມັນຈະມີຝີ 12 ກັບຝີ 16 ດຽວຂ້າພະເຈົ້າຊິໃຫ້ເບິ່ງເນາະ ລຳຝີ 12 ຝີ 16 ເຫັນບໍ່? ຄວາມໃຫຍ່ມັນນີ້ຕ່າງກັນເນາະ ເພາະສະນັ້ນອັນນີ້ກໍຕ່າງກັນ ກຽວອັນນີ້ກໍຕ່າງກັນເນາະ ກຽວຢູ່ໃນນີ້ເນາະ ບໍ່ຫາເຂົ້ານີ້ເນາະ ກຽວຢູ່ໃນບໍ່ຫາເຂົ້ານີ້ກໍມັນຈະຕ່າງກັນເນາະ. ເພາະສະນັ້ນທີ່ວ່າຜູ້ໃດຢາກໄດ້ເກັບສຽງຄາບອນນີ້ນີ້ ແຈ້ງລ່ວງໜ້າວ່າຢາກເອົາຂອງຝີ 16 ແລະຝີ 12 ນະ ບອກລາຍລະອຽດ ຂ້າພະເຈົ້າຈະຮູ້ຝາກເນາະ ປະມານນີ້ເນາະ. ຖ້າກໍລະນີບໍ່ຮູ້ຕົວນີ້ນີ້ ຂ້າພະເຈົ້າທີ່ວ່າບໍ່ຮູ້ຝາກເນາະ ເພາະວ່າກຽວຕົວນີ້ມັນບໍ່ຄືກັນເນາະ ກຽວຫົວນີ້ເນາະ ແລ້ວກໍບໍ່ສຸກນີ້ກໍມັນຈະຕ່າງກັນ ແລ້ວກໍບໍ່ຕົວນີ້ກໍມັນຈະຕ່າງກັນເນາະ ເຫັນບໍ່? ຂອງຝີ 16 ກັບຝີ 12 ນີ້ ຫົວນີ້ມັນຈະຕ່າງກັນ ຂອງຝີ 12 ນີ້ມັນຈະນ້ອຍ ຝີ 16 ນີ້ມັນຈະໃຫຍ່ ປະມານນີ້ແຫຼະເນາະ. ເກັບສຽງຄາບອນທີ່ວ່າຄົນຮຽກເຂົ້າມານີ້ 99.9% ເນາະ ເທົ່າທີ່ເຄີຍຜະລິດມາເນາະ ຫຼາຍຄົນທີ່ວ່າຊື້ໄປແລ້ວເນາະ. ຫຼັງຈາກທີ່ຂ້າພະເຈົ້າແນະນຳໄປເນາະ ວິທີຕັດນີ້ ຂ້າພະເຈົ້າແນະນຳໃໝ່ເນາະ ໃຫ້ສຸກໃສ່ລຳຕົວນີ້ກ່ອນເນາະ ຄ້ອນລຳຕົວນີ້ກ່ອນເນາະ. ລຳທີ່ຂ້າພະເຈົ້າອອກແບບນີ້ ທັງຄ້ອນລຳທັງລຳນີ້ມັນຈະຢູ່ນີ້ເລີຍເນາະ ເຫັນບໍ່? ມັນຈະບໍ່ໃສ່ບຸດຖອງຫຍັງຕ່າງໆເນາະ ແລ້ວກໍໃຫ້ສຸກເຂົ້າແບບນີ້ເນາະ. ອັນນີ້ຈະເປັນທີ່ວ່າຄ້ອນລຳຂອງອັນນ່າ AX ເຕີມິນາຕໍເນາະ ເພາະສະນັ້ນມັນໃສ່ກັບທໍ່ A ນີ້ບໍ່ຄືກັນເນາະ ມັນຈະສັ້ນເນາະ ຄ້ອນລຳຕົວນີ້ເນາະ ເຫັນບໍ່? ດຽວຊິໃຫ້ເບິ່ງ ເຫັນບໍ່? ມັນຈະສັ້ນຕົວນີ້ເນາະ. ຖ້າວ່າຢາກໄດ້ທໍ່ A ຕາຕິໂກ ຊຸບເປີ S MC ເຂັມ 2 ນີ້ ແຈ້ງມາຫາຂ້າພະເຈົ້າໄດ້ເນາະ ບໍ່ກຶນແຕ່ລະຢ່າງນີ້ບໍ່ຄືກັນເນາະ. ສຳລັບທີ່ວ່າຄ້ອນລຳຂ້າພະເຈົ້າທີ່ວ່າອອກແບບນີ້ເນາະ ມັນຈະມີສອງຮູແບບນີ້ສະເໝີເນາະ ປະມານນີ້ແຫຼະເນາະ. ຫຼັງຈາກທີ່ປະກອບໃສ່ແບບນີ້ເຂົ້າກັນແລ້ວ ໃຫ້ຫານົກແໜ້ນ ແລ້ວກະໃສ່ໂຕດຳໆນີ້ກ່ອນເນາະ ໃສ່ອັນນ່າ ຄ້ອນລຳຖານນີ້ເນາະ. ຫຼັງຈາກນັ້ນເອົາໄມ້ແມັດແທກໄປເນາະ ລະຫວ່າງອັນນ່າ ໂຕສີດຳທີ່ຂ້າພະເຈົ້າໃສ່ຕົວນີ້ຢູ່ໃນຊຸກເຟນີ້ໃສ່ເຂົ້າໄປ ແທກລວດຍາວໄປ ໃຫ້ຫານົກທີ່ວ່າແໜ້ນເນາະ ໃຫ້ຫານົກທີ່ວ່າແໜ້ນ ໂດຍໃຫ້ຫານົກທີ່ວ່າຫົກໂຕ ແປດໂຕນີ້ໃຫ້ມັນແໜ້ນກ່ອນ ແລ້ວກໍຫຼັງຈາກນັ້ນເອົາຄ້ອນລຳແບບນີ້ມາແທກເນາະ ລະຫວ່າງຕົວນີ້ໄປຫາຕົວນີ້ນີ້ປະມານຈັກແມັດເນາະ ເອົາໄມ້ແມັດຕັດເລີຍເນາະ. ບໍ່ຢາກໃຫ້ຕັດສັ້ນເນາະ ເວລາຕັດສັ້ນນີ້ມັນຈະມີຜົນກະທົບຕໍ່ບ່ອນນີ້ເນາະ. ຖ້າວ່າກໍລະນີຕັດສັ້ນປຶກ ມັນຈະຂຶ້ນເທິງເນາະ ຕົວນີ້ເນາະ ເພາະສະນັ້ນເບີກໍບໍ່ງາມເນາະ ລົງກໍມັນຈະອອກຜິວຕັນເນາະ. ໃຫ້ຕັດແບບນີ້ເນາະ ໃຫ້ຕັດພຽງແບບນີ້ແຫຼະ ມັນຈຶ່ງຈະງາມເນາະ. ຖ້າກໍລະນີລູກຄ້າທ່ານໃດບໍ່ຮູ້ຕັດນີ້ ຝາກມາຫາຂ້າພະເຈົ້າເນາະ. ອັນໜຶ່ງມານີ້ໃຫ້ຝາກທີ່ວ່າອັນນ່າ ລຳ ແລ້ວກະເຟຕົວນີ້ເນາະ ພວກຖ່ານພວກວາວນີ້ ກິບຢາງກິບມືອີ່ຫຍັງຕ່າງໆ ເອົາອອກໄດ້ເນາະ ເອົາອອກໝົດເນາະ ບໍ່ໄດ້ທີ່ບໍ່ຈຳເປັນຝາກມາຫາຂ້າພະເຈົ້າ ຂ້າພະເຈົ້າຊິຕັດໃຫ້ຟຣີເນາະ. ຜູ້ໃດທີ່ວ່າບໍ່ຮູ້ຕັດເນາະ ຄັນວ່າຜູ້ໃດຮູ້ຕັດແລ້ວກໍຕັດເອງເລີຍເນາະ ມັນຈະສະບາຍເນາະ ໂດຍທີ່ບໍ່ໄດ້ຝາກໄປຝາກມາງ່າຍເນາະ. ເວລາປະກອບນີ້ ທີ່ວ່າພວກໂອລິງພວກນີ້ນີ້ ຂ້າພະເຈົ້າໃສ່ໃຫ້ເລີຍເນາະ ພວກໂອລິງສອງໂຕນີ້ເນາະ ຢູ່ໃນຢາເທກຄາບອນນີ້ເນາະ. ຢາເທກຄາບອນນີ້ມັນຈະມີໂອລິງຢູ່ໃນທີ່ວ່າ ອັນຫຼັກໆນີ້ມັນຈະມີຢູ່ໃນສີ່ຈຸດໃຫຍ່ເນາະ. ຈຸດທີໜຶ່ງມັນຈະຢູ່ໃນຫົວນີ້ເນາະ ຈຸດທີສອງມັນຈະຢູ່ບ່ອນນີ້ເນາະ ຈຸດທີສາມນີ້ມັນຈະຢູ່ນີ້ເນາະ ຈຸດທີສີ່ນີ້ມັນຈະຢູ່ລຸ່ມນີ້ເນາະ. ຖ້າວ່າເປັນຂອງຝີ 12 ເນາະ ມັນຈະຢູ່ບ່ອນນີ້ເນາະ ສອງໂຕເນາະ. ຖ້າວ່າຝີ 16 ນີ້ມັນບໍ່ມີເນາະ ເພາະວ່າຝີ 16 ນີ້ເວລາເຮົາຕຳໄປນີ້ມັນຈັງຢູ່ແລ້ວເນາະ. ເພາະສະນັ້ນຂ້າພະເຈົ້າຈະບໍ່ອອກແບບໃຫ້ເນາະ. ຖ້າວ່າຝີ 12 ນີ້ມັນຈະລ້ວນໜ້ອຍໜຶ່ງເນາະ ບ່ອນນີ້ເລີຍຂ້າພະເຈົ້າທີ່ວ່າອອກແບບໃຫ້ທີ່ວ່າໂອລິງເນາະ. ເປັນຫຍັງຂ້າພະເຈົ້າຈຶ່ງເວົ້າວ່າຮູນີ້ມັນຈະໃຫຍ່ເນາະ ເພາະວ່າຄ້ອນລຳນີ້ມັນນ້ອຍເນາະ ເພາະສະນັ້ນບໍ່ກຶນຕົວນີ້ມັນຈະໃຫຍ່ເນາະ ມັນຈະໃຫຍ່. ຂອງຝີ 16 ນີ້ ທີ່ວ່າຮູຕົວນີ້ມັນຈະນ້ອຍເນາະ. ແລ້ວທີ່ຄາບອນນີ້ນະ ຂ້າພະເຈົ້າທີ່ວ່າອອກແບບໃຫ້ໃນນີ້ແຫຼະເນາະ. ເວລາ ເປັນຫຍັງທີ່ວ່າຂ້າພະເຈົ້າວ່າຄົນຮຽກເຂົ້າມາ 99.9% ເນາະ. ສຳລັບເກັບສຽງຕາມທຳມະດາຜະລິດນີ້ ເຂົາເຈົ້າຜະລິດແບບນີ້ເນາະ. ອັນນີ້ຈະເປັນຂອງໂຕທຳມະດາເນາະ ເກັບສຽງທຳມະດານີ້ ມັນສຸກແບບນີ້ເນາະ ສຸກແບບນີ້ ນີ້ໃຫ້ຈັນ ແລ້ວກະຕົວນີ້ມັນຈະຈັນເລີຍເນາະ. ບ່ອນຕີລົມຫຸມລົມນີ້ ຕີລົມລົມນີ້ມີແຕ່ລະຫວ່າງສອງບ່ອນນີ້ເນາະ. ບ່ອນນີ້ກັບບ່ອນນີ້ເນາະ ບ່ອນນີ້ ບ່ອນນີ້ເນາະ ສີ່ບ່ອນເນາະ. ແຕ່ມັນຈະນ້ອຍເນາະ ຮູຕົວນີ້ເນາະ ມັນຈະບໍ່ຄືຂອງແກ້ວສຽງຄາບອນເນາະ. ແກ້ວສຽງຄາບອນນີ້ ຕົວນີ້ມັນຈະໃຫຍ່ເນາະ ມັນຈະໃຫຍ່ກວ້າງ ມັນຈະອອກເປັນສອງຮູໃຫຍ່ເລີຍເນາະ ຕົວນີ້ເນາະ. ຖ້າວ່າລວມໄປແລ້ວຈະເປັນສີ່ຮູເນາະ ເບີນີ້ສອງ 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 ເບີນີ້ສອງເນາະ. ເພາະສະນັ້ນທີ່ວ່າເວລາທີ່ວ່າຕີລົງມາ ເວລາເຮົາຫຍິບປຶກ ສ່ວນໜຶ່ງມັນຈະອອກທາງເກັບສຽງເນາະ ອອກທາງເກັບສຽງນີ້ ເທົ່າທີ່ຂ້າພະເຈົ້າເຄີຍອອກແບບ ຫຼືວ່າເຄີຍຜະລິດນີ້ ບ່ອນນີ້ລົງມັນຈະອອກປະມານ 60% ເນາະ ສ່ວນ 40% ນີ້ມັນຈະລົງມາທາງຂ້ອນລຳນີ້ເນາະ ຂ້ອນລຳບ່ອນນີ້ເນາະ ໂດຍທີ່ມັນຈະເລາະຜ່ານບ່ອນນີ້ເນາະ ຮູຕົວນີ້ເນາະ ມັນຈະມີຮູຕົວນີ້ເນາະ ມັນເລາະຜ່ານມາຕົວນີ້ແລ້ວ ມັນຈະເຮັດໃຫ້ອັນນ່າ ລົມທີ່ເຮົາຫຍິບໄປນີ້ ມັນຈະເລາະອອກຜ່ານປະມານນີ້ເນາະ ຊ່ອງນີ້ເນາະ 40% ເນາະ. ສ່ວນ 60% ນີ້ມັນຈະອອກທາງຫົວນີ້ນະ ສຳລັບລົມຂອງປືນອັດລົມທີ່ວ່າເຮົາຫຍິບໄປເນາະ ແຕ່ລະບາດເນາະ ປະມານນີ້ເນາະ. ຜູ້ໃດຢາກຮູ້ກ່ຽວກັບທີ່ວ່າປືນອັດລົມຫຍັງຕ່າງໆ ສາມາດອິນບັອກຫາເບີໂທຕາມໜ້າຈໍນີ້ເນາະ ຫຼືວ່າຢູ່ໃຕ້ຄອມເມັນຂອງຂ້າພະເຈົ້ານີ້ໄດ້ເນາະ. ຊ່ອງທີ່ວ່າຊື່ PCP ນີ້ຈະເປັນທີ່ວ່າຊ່ອງຢູທູບເນາະ ເຟສບຸກແມ່ນ ຊື່ຕາມນີ້ເລີຍເນາະ ຕາມທີ່ຂ້າພະເຈົ້າຂຽນນີ້ເນາະ. ສຳລັບເບີໂທ 91836709 ນີ້ ມັນຈະມີທ່ານສາມາດໂທເຂົ້າໄດ້ 24 ຊົ່ວໂມງເນາະ ສາມາດທີ່ວ່າໂທໄດ້ທີ່ວ່າເບີໂທທຳມະດາຫຍັງຕ່າງໆເນາະ ສາມາດໂທເຂົ້າໄດ້ເນາະ. ແຕ່ເວລາທີ່ຂ້າພະເຈົ້າເດີນທາງນີ້ ບໍ່ສາມາດທີ່ວ່າໂທເຂົ້າໂທອອກໄດ້ເນາະ ເພາະວ່າຂ້າພະເຈົ້າມາ ໜຶ່ງນີ້ມັນທີ່ວ່າມາເດີນທາງດ້ວຍຍົນເນາະ ປະມານນີ້ເນາະ. ສອງມານີ້ ເວລາທີ່ຂ້າພະເຈົ້າເຂົ້າໂຮງງານນີ້ ບໍ່ສາມາດໂທໄດ້ເນາະ. ເພາະສະນັ້ນໃຫ້ແຊັດຂໍ້ຄວາມໄວ້ເນາະ ໜຶ່ງນີ້ໃຫ້ແຊັດມາທາງວອດແອັບເນາະ ສອງນີ້ທີ່ວ່າເຕເລກຣາມເນາະ ສາມໄວເບີເນາະ ປະມານນີ້ເນາະ. ຫ້ານີ້ລາຍເນາະ ຫົກນີ້ເຟສບຸກເນາະ ເຈັດນີ້ຕິດຕໍ່ຫາທາງຢູທູບເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້າມັນຈະມີເຈັດຊ່ອງທາງເນາະ. ສຳລັບທີ່ວ່າ ລສ ນີ້ຈະເປັນ ລສ ຂອງໂຄໂດເນາະ ຂ້າພະເຈົ້າມາຣີວິວໃຫ້ທີ່ວ່າລູກຄ້າທີ່ວ່າຂໍເນາະ ຂ້າພະເຈົ້າເລີຍທີ່ວ່າມາອະທິບາຍກ່ຽວກັບ ລສ ນີ້ຂອງໂຄໂດນີ້ກ່ອນເນາະ. ອັນນີ້ຈະເປັນ ລສ ທີ່ວ່າໂຄໂດຂອງຫຍິບລູກສະຫຼະເນາະ ຫຍິບລູກສະຫຼະເນາະ ຕົວນີ້ເນາະ. ຂອງລູກສະຫຼະນີ້ມັນຈະແຂງກວ່າຫົວໜູກັບມໍເຕີເນາະ ລສ ນີ້ເນາະ ເຫັນບໍ່ ຈະເປັນ ລສ ເກຣດ A ເນາະ. ລສ ນີ້ທີ່ວ່າຂ້າພະເຈົ້າທີ່ວ່າຜະລິດອອກໄປນີ້ ທີ່ວ່າຮັບປະກັນໃຫ້ 1 ປີເລີຍເນາະ. ຖ້າກໍລະນີລູກຄ້າທ່ານໃດທີ່ວ່າສັ່ງໄປແລ້ວພາຍໃນ 1 ປີນີ້ມີບັນຫາຫຍັງ ສາມາດປ່ຽນຄືນໄດ້ 100% ເນາະ. ເພາະວ່າຫຍັງ? ເພາະວ່າຂ້າພະເຈົ້າຈຶ່ງກ້າຮັບປະກັນ ເນື່ອງຈາກວ່າທີ່ວ່າ ລສ ຂອງຂ້າພະເຈົ້າຈະເປັນ ລສ ປຽໂນເນາະ ລສ ປຽໂນເນາະ ປະມານນີ້ເນາະ. ອັນນີ້ຈະເປັນທີ່ວ່າຫຍິບລູກທີ່ວ່າທົ່ວໄປເນາະ ມັນຈະອ່ອນກວ່າເນາະ ເຫັນບໍ່? ສັງເກດເບິ່ງເລີຍເນາະ ລູກສະຫຼະນີ້ມັນຈະຍາວກວ່າໜ້ອຍໜຶ່ງເນາະ ມັນຈະແຂງກວ່າເນາະ ເຫັນບໍ່? ຕົວລູກສະຫຼະນີ້ ອັນນີ້ຈະເປັນຕົວລູກຫົວດົມເນາະ. ລະຫວ່າງຂອງ AX ໂຄໂດ ມັນຈະຕ່າງກັນເນາະ ລະຫວ່າງຫຍິບລູກສະຫຼະກັບຫຍິບລູກມໍເຕີຫົວດົມເນາະ. ອັນນີ້ຈະເປັນທີ່ວ່າລູກໂຮງງານແທ້ 100% ເນາະ ມັນຈະທຽບແບບນີ້ແຫຼະເນາະ ລູກໂຮງງານຂອງຂ້າພະເຈົ້າເນາະ. ອັນຈະເປັນລູກມໍເຕີຂະໜາດ 5.52 ເນາະ 5.52 ນ້ຳໜັກ 21 ເກຣມເນາະ ຕົວນີ້ເນາະ. ອັນນີ້ຈະເປັນທີ່ວ່າລູກສະຫຼະເບີ 1 ເນາະ ຂ້າພະເຈົ້າມາຣີວິວໃຫ້ລູກຄ້າເນາະ. ມັນຈະມີທັງເບີ 1 ແລະເບີ 2 ເນາະ. ຕົວນີ້ນ້ຳໜັກທີ່ວ່າ 17.5 ເກຣມເນາະ ຂະໜາດ 4.5518 ເນາະ ຕົວນີ້ເນາະ ເບີ 1 ເນາະ ຕົວນີ້ເນາະ. ອັນນີ້ຈະເປັນລູກຫົວດົມເບີ 2 ເນາະ ລູກຫົວດົມເບີ 2 ເນາະ ປະມານນີ້ນະ ເປັນລູກໂຮງງານແທ້ 100% ເນາະ. ແຕ່ລະລູກນີ້ນ້ຳໜັກເທົ່າກັນເນາະ ຂະໜາດກໍເທົ່າກັນ ນ້ຳໜັກກໍເທົ່າກັນນະ ປະມານນີ້ແຫຼະເນາະ. ປັດຈຸບັນນີ້ທີ່ວ່າຂ້າພະເຈົ້າຂາຍເປັນໂລເນາະ ຂ້າພະເຈົ້າບໍ່ໄດ້ຂາຍເປັນກັບເນາະ. ຜູ້ໃດຢາກໄດ້ແບບໃດສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ ສຳລັບລູກປືນຫຍັງຕ່າງໆເນາະ ທີ່ວ່າຂ້າພະເຈົ້າເວົ້າໄປນີ້ເນາະ ປະມານນີ້ແຫຼະເນາະ. ລູກປືນນີ້ທີ່ວ່າຂ້າພະເຈົ້າຂາຍເປັນໂລ ສ່ວນວ່າໂລໜຶ່ງລາຄາເທົ່າໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ ປະມານນີ້ເນາະ. ຂ້າພະເຈົ້າຊ່ວງນີ້ກໍບໍ່ຄ່ອຍມີເວລາຫຼາຍເດ້ ຂ້າພະເຈົ້າຜະລິດທີ່ວ່າໂຮມໂຕະຢູ່ເນາະ ປະມານນີ້ເນາະ. ວິດີໂອນີ້ກໍຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.